ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ໃຫ້ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກການເງິນແຂວງຈຳປາສັກ. ວັນທີ 16 ເມສາ 2025 ໄດ້ມີພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ໃຫ້ແກ່ຫົກໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກການເງິນແຂວງຈຳປາສັກ ຄື ໜ່ວຍພັກຂະແໜງບໍລິຫານ ແລະ ກວດກາ, ໜ່ວຍພັກຄັງເງິນປະຈຳແຂວງ, ໜ່ວຍພັກພາສີປະຈຳແຂວງ, ໜ່ວຍພັກອາກອນແຂວງປະຈຳແຂວງ, ໜ່ວຍພັກຂະແໜງຄຸ້ມຄອງຊັບສິນຂອງລັດ ແລະ ໜ່ວຍພັກວິທະຍາໄລການເງິນພາກໃຕ້. ພິທີຈັດຂຶ້ນຢູ່ຫ້ອງປະຊຸມພະແນກການເງິນແຂວງຈຳປາສັກ ໂດຍການເປັນປະທານຮ່ວມຂອງສະຫາຍ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງເຈົ້າແຂວງຈຳປາສັກ, ສະຫາຍ ພິມພອມ ພັນດານຸວົງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນແຂວງ, ສະຫາຍ ບຸນໂຮມ ແກ້ວລີສັກ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກການເງິນແຂວງ, ມີຄະນະກຳມະການກວດກາປະເມີນຜົນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນຂັ້ນແຂວງ, ຄະນະພັກຮາກຖານ, ຄະນະພະແນກ, ເລຂາ, ຮອງເລຂາໜ່ວຍພັກ ແລະ ສະມາຊິກພັກໃນໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານດັ່ງກ່າວເຂົ້າຮ່ວມ. ໃນພິທີ ສະຫາຍ ຄຳໄສ ແກ້ວດວງດີ ຄະນະພັກຮາກຖານພະແນກການເງິນແຂວງ, ເລຂາໜ່ວຍພັກບໍລິຫານ ແລະ ກວດກາ ຕາງໜ້າຫົກໜ່ວຍພັກ ໄດ້ຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ໂດຍຍົກໃຫ້ເຫັນສະພາບລວມທີ່ຕັ້ງ, ຈຸດພິເສດ ແລະ ການນຳພາຂອງຄະນະພັກຮາກຖານ ໃນການຈັດຕັ້ງປະຕິບັດວຽກງານກວດກາປະເມີນຜົນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນໃນປີ 2024. ຕົ້ນຕໍແມ່ນການນຳພາດ້ານການເມືອງແນວຄິດ, ສ່ວນວຽກງານການຈັດຕັ້ງຄະນະພັກຮາກຖານພະແນກການເງິນແຂວງມີເຈັດໜ່ວຍພັກທີ່ຂຶ້ນກັບ, ແຕ່ປະເມີນໃນປີ 2024 ມີຫົກໜ່ວຍພັກ, ບໍ່ໄດ້ປະເມີນໜຶ່ງໜ່ວຍພັກ ຄື ໜ່ວຍພັກຂະແໜງງົບປະມານ ແລະ ບັນຊີ ເພາະເປັນໜ່ວຍພັກກໍ່ຕັ້ງໃໝ່. ປັດຈຸບັນມີສະມາຊິກພັກທັງໝົດ 222 ສະຫາຍ, ຍິງ 79 ສະຫາຍ. ຈາກນັ້ນຍັງໄດ້ເອົາໃຈໃສ່ນຳພາຊີ້ນຳການເຄື່ອນໄຫວວຽກງານວິຊາສະເພາະ, ວຽກງານປ້ອງກັນຄວາມສະຫງົບ ແຕ່ລະສຳນັກງານກົມກອງ ໃຫ້ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ພ້ອມນີ້ຍັງໄດ້ຜ່ານທິດທາງແຜນການປະຈຳປີ 2025 ຕື່ມອີກ. ຈາກນັ້ນກໍໄດ້ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2024 ໃຫ້ແກ່ຫົກໜ່ວຍພັກ, ໂດຍໃຫ້ກຽດມອບໂດຍສະຫາຍ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງເຈົ້າແຂວງຈຳປາສັກ, ຮັບໂດຍເລຂາໜ່ວຍພັກຫົກໜ່ວຍພັກ. ຕອນທ້າຍພິທີ, ສະຫາຍ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງເຈົ້າແຂວງຈຳປາສັກ ກໍມີຄຳເຫັນໂອ້ລົມຊີ້ທິດເຍືອງທາງ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ ໃຫ້ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ.